ຳລັງໂບກນະ ວ່າແລ້ວກໍຄືຂຶ້ນຜາສຳເລັດ ແລ້ວກໍຍັງບໍ່ທັນປັ່ນ ລໍຖ້າປູນແຫ້ງກ່ອນພີ່ນ້ອງເອີຍເນາະ. ຢູ່ໃນລະຫວ່າງການລໍນີ້ ຄືທາງຊ່າງເຮົາເອງກໍຢູ່ບໍ່ເປັນພີ່ນ້ອງເອີຍເນາະ. ບໍ່ຢາກປະເວລາໄວ້ນະ ວ່າໄດ້ກໍໄດ້ເນາະ ບໍ່ຢາກປະເວລາໃຫ້ເສຍເປົ່າ ກໍເລີຍຈັບບລັອກມານີ້ພີ່ນ້ອງເນາະ. ຈັບບລັອກມາຊິເຮັດບ່ອນຂຶ້ນບັນໄດນີ້ນະເນາະ ຊ່າງແກ້ວເນາະ. ພໍດີຄວາມສູງກ້ອນໜຶ່ງເນາະ ພໍດີງາມ. ອັນນັ້ນເຮົາຕໍ່ມານີ້ກໍສອງກ້ອນພີ່ນ້ອງເນາະ ພໍດີງາມ. ຂັ້ນໜຶ່ງເນາະ. ຂັ້ນໜຶ່ງ ແມ່ນ ພໍດີຂັ້ນໜຶ່ງ ພໍດີ. ມີແຕ່ວ່າໃນເລື່ອງການເທກັນເປື້ອນເດີ ພໍ່ແມ່ພີ່ນ້ອງ FC ມື້ນີ້ທາງບໍ່ຈິດເອງກໍຊິໄດ້ມາແຈ້ງພໍ່ແມ່ພີ່ນ້ອງ FC ກ່ອນ. ດຽວສ່ວນເທກັນເປື້ອນລອບຂ້າງຫ້ອງນ້ຳນະ ບໍ່ຈິດດຽວຊິພິຈາລະນາເບິ່ງນຳຫຼັງເນາະ. ດຽວໃຫ້ອັນນ່າ ບໍ່ຈິດອັນນ່າ ເຮັດຕາມເປົ້າທີ່ວ່າບໍ່ຈິດຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນ ຄືຈຸດປະສົງຫຼັກໆເລີຍຄືຊິເຮັດຕົວຫ້ອງນ້ຳ ແລ້ວກະທາງໜ້າເນາະ ເທກັນເປື້ອນທາງໜ້າກ່ອນ ແລ້ວກະທຳປູນເຫຼືອເນາະ ເຫຼືອຈາກການໂບກ ການໂບກທາງໃນທາງນອກແຫຼະ ຊິເອົາໄປໃສ່ໃນເລື່ອງອັນນ່າ ເສົາຫຼັກຮົ້ວພີ່ນ້ອງເນາະ ເສົາຫຼັກຮົ້ວ 19 ຕົ້ນ ກໍປະມານສາມສີ່ສອບເນາະ. ຖ້າມັນເຫຼືອສ່ຳໃດກໍດຽວຈັ່ງວ່າກັນອີກເທື່ອ. ພີ່ນ້ອງເອີຍ ເຈົ້າເອົາງົວໃຫ້ນ້ອງຈ້ອຍກິນບໍ່? ນ້ອງຈ້ອຍ ເຈົ້າມາສະເໜີຂ້ອຍວ່າກິນງົວນ້ອງເຈົ້າ ເທື່ອແລ້ວ ສາມເທື່ອແລ້ວ ສາມເທື່ອແລ້ວດຽວນີ້ ນ້ອງຈ້ອຍໄດ້ເຂົ້າໄປປ່ານະ ບຸນທົບບໍ່ຈິດກິນບໍ່ຫຼາຍ ມື້ໜ້າຈະກິນເດີ. ນັ້ນນະ ເອົາມາໃຫ້ກິນຍັງເປັນໂທດເນາະ ເອົາມາໃຫ້ກິນມັນເປັນໂທດຕິ. ບໍ່ຮູ້ຈັກວ່າທ້ອງຕົວເອງບໍ່ດີກໍຄ່ອຍໆເນາະ. ເອົາເດີ ພໍ່ແມ່ພີ່ນ້ອງເດີ ປັດຈຸບັນນີ້ເນາະ ທາງຊ່າງເພິ່ນກຳລັງໂບກນະ ວ່າແລ້ວກໍຄືຂຶ້ນຜາສຳເລັດ ແລ້ວກໍຍັງບໍ່ທັນປັ່ນ ລໍຖ້າປູນແຫ້ງກ່ອນພີ່ນ້ອງເອີຍເນາະ. ຢູ່ໃນລະຫວ່າງການລໍນີ້ ຄືທາງຊ່າງເຮົາເອງກໍຢູ່ບໍ່ເປັນພີ່ນ້ອງເອີຍເນາະ. ບໍ່ຢາກປະເວລາໄວ້ນະ ວ່າໄດ້ກໍໄດ້ເນາະ ບໍ່ຢາກປະເວລາໃຫ້ເສຍເປົ່າ ກໍເລີຍຈັບບລັອກມານີ້ພີ່ນ້ອງເນາະ. ຈັບບລັອກມາຊິເຮັດບ່ອນຂຶ້ນບັນໄດນີ້ນະເນາະ ຊ່າງແກ້ວເນາະ. ພໍດີຄວາມສູງກ້ອນໜຶ່ງເນາະ ພໍດີງາມ. ອັນນັ້ນເຮົາຕໍ່ມານີ້ກໍສອງກ້ອນພີ່ນ້ອງເນາະ ພໍດີງາມ. ຂັ້ນໜຶ່ງເນາະ. ຂັ້ນໜຶ່ງ ແມ່ນ ພໍດີຂັ້ນໜຶ່ງ ພໍດີງາມ. ແລະຄືຕອນນີ້ກຳລັງຊິອັນນ່າກໍ່ ແລ້ວກະຊິເອົາອັນນ່າຂີ້ດິນມາຖົມເນາະ. ຂີ້ດິນມາຖົມແລ້ວກະຊິເທ ງັດອອກເລີຍກໍໄດ້ເນາະ ມັນໄດ້ແລ້ວແຫຼະ. ມັນແໜ້ນແຫຼະ ເຫັນບໍ່ ກົນຕີນນີ້ ນ້ອງ ນີ້ ໃຫ້ອຶບ ເອົາເດີ ຫົວເດີ ອຶບ ໄປ ໄປ ຄ່ອຍໆ ງັດເອົາ ງັດເອົາ. ຈັບເດີ ຊັ້ນເລີຍ ເອົາ ໄດ້ແຫຼະ ໄດ້ແຫຼະ ເບິ່ງໄປ ເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ. ຄືບັດທີນີ້ເຮົາເອງກະຊິເອົາຂີ້ດິນບລັອກນີ້ມາວາງໃຫ້ມັນໄດ້ແບບ ແລ້ວເຮົາກໍຊິໄດ້ເທ ໄດ້ເທ ໃສ່ຄານ ຂອງຄວາມໜາຂອງພື້ນເດ້ ບໍ່ຈິດເລີຍ. ພໍດີສ່ຳຄານເນາະ ໜາເນາະ. ເອົາເບິ່ງໄປຊັ້ນພີ່ນ້ອງເນາະ ເບິ່ງໄປ ເບິ່ງໄປ ຕິດຕາມຮັບຊົມເບິ່ງໄປນຳກັນ FC ພໍ່ແມ່ພີ່ນ້ອງ ທາງຊ່າງເພິ່ນກຳລັງຕິດອັນນີ້ຢູ່ເດີພີ່ນ້ອງເດີເນາະ. ເບິ່ງ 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 ມາເບິ່ງນຳກັນກ່ອນ. ລໍອັນນ່າໃຫ້ມັນແຫ້ງກ່ອນ. ໂຕ ເຂົ້າມາໄດ້ພີ່ນ້ອງເອີຍ ບາດສະໂຄກເຮົາຢູ່ນີ້ເນາະ ຢູ່ນີ້ເລີຍພີ່ນ້ອງເອີຍເນາະ. ໄປອີກແລ້ວ ລໍຕິດຕາມ. ເຮົາຊິອວຍໜ້າໄປທາງໃດນີ້ ຊີ້ເດ້ເນາະ ແມ່ນບໍ່? ປິ່ນໜ້າເຂົ້າພຸ້ນ ປິ່ນມາຊີ້ເນາະ. ແມ່ນ. ມາຊີ້ພີ່ນ້ອງເອີຍເນາະ ເຂົ້າກັນເລີຍ. ໄດ້ເດ້. ຮະ? ວ່າໄປທາງພຸ້ນນີ້ຄືຢູ່ ປິ່ນມາຕົງພີ້ ປິ່ນໄດ້ບໍ່ຊົງ ຮະ? ຊີ້ບໍ່? ເອົາວ່າປິ່ນຂວາ ຊີ້ເດ້. ປິ່ນມາພີ້ແຫຼະ. ຮະ? ນັ່ງລອງເບິ່ງອັນນີ້ຈັກກ້ອງ ຊີ້ບໍ່? ນັ່ງຊີ້ບໍ່? ໂອ້ ສາທິດບາດນີ້ ເອັຟຊີ ກິນເຂົ້າບໍ່ແຊບນີ້ເນາະ. ເອົາ ມີແຕ່ວ່າໃຫ້ຊ່າງເພິ່ນຈັດແຈງເອງ ອັນໃດມັນສົມມາພາຄວນເນາະ. ຖືວ່າສຳເລັດເດີພີ່ນ້ອງເດີເນາະ ໃນການກໍ່ຕິດຮຽບຮ້ອຍ ແຕ່ວ່າປູນມັນຍັງບໍ່ທັນແຫ້ງນີ້ ເຫັນບໍ່? ດຽວໃຫ້ມັນໝັ້ງ ໃຫ້ມັນໝັ້ງແລ້ວ ທາງບ່າວຊົງເພິ່ນຊິ ອັນນ່າ ຂັດເນາະ ຂັດ ກໍລໍຕິດຕາມເບິ່ງເດີພີ່ນ້ອງເດີ ລໍຕິດຕາມເບິ່ງ. ແຕ່ວ່າໂຕນີ້ນະ ມັນຍັງບໍ່ແຫ້ງເນາະ ມັນຍັງ ແມ່ນໆ ມັນ ແມ່ນ ຫາກໍກໍ່ແລ້ວ ເຮົາບໍ່ສາມາດຊິໂບກຂຶ້ນໄດ້ພີ່ນ້ອງເນາະ. ຢ້ານມັນຖືກນ້ຳປູນຊິເປື່ອຍ ແມ່ນໆ ມີແຕ່ວ່າຖ້າໃຫ້ມື້ອື່ນກ່ອນເນາະ. ແມ່ນ ຖ້າມື້ອື່ນ ມັນແຫ້ງເບິດແລ້ວເດ້ພີ່ນ້ອງເອີຍ ບາດນີ້ ມັນແຫ້ງເບິດແລ້ວ ມີແຕ່ຊິໃຫ້ ອັນນ່າ ປະໄວ້ມື້ອື່ນ ແລະ ລວດດຽວເລີຍ. ກະວ່າໄດ້ຢູ່ບໍ່ມື້ອື່ນເບິດນີ້? ແລ້ວ ແລ້ວບໍ່ມື້ອື່ນ? ແລ້ວ ແລ້ວ. ທາງບ່າວຊົງວ່າ ອັນນ່າ ຮ້ອຍເລີຍເນາະ. ແລ້ວ. ເຊັນໄວ້ເລີຍເນາະ ກຳລັງຕີໄດ້ເລີຍ. ແມ່ນ. ບັນຫານີ້ຄິດວ່າຕອນເຊົ້າຕອນແລງບໍ່ຈັກ. ເອົາ ບໍ່ເປັນຫຍັງເນາະ ໄວໄດ໋ພີ່ນ້ອງເນາະ ລວດເລັວທັນໃຈ. ເຮັດໂຕນີ້ກ່ອນ ເຮັດໂຕນີ້ກ່ອນ ແລ້ວກໍຖືວ່າມື້ອື່ນເຮົາກໍບໍ່ໄດ້ເຮັດບາດນີ້ ມັນແລ້ວໄດ້ສ່ວນນີ້ກໍໄດ້ພີ່ນ້ອງເນາະ. ສ່ວນນີ້ມັນແລ້ວແລ້ວ ເຮັດໄປ ເບິ່ງໄປນຳກັນເນາະ ສວຍງາມ ສວຍງາມ. ສ່ວນຂີ້ດິນແຖວນີ້ແຫຼະເນາະ. ມີຢູ່ ມີຢູ່. ໂອເຄ ໂອ້ ສວຍງາມ ສວຍງາມ ພໍດີ ແມ່ນໆ ປະມານນີ້ນະພີ່ນ້ອງ ທຳມະດາເນາະ ບໍ່ໜາປານໃດນີ້ ທຳມະດາ ເຂົາເຈົ້າເຮັດພໍດີງາມເລີຍ ພໍດີບໍ່ເປືອງອັນນ່າປູນເຮົານະ. ກຳໜານີ້ ປູ້ ເປືອງປູນເຮົາອີກນີ້ພີ່ນ້ອງເອີຍເນາະ. ອັນນີ້ໄມ້ນີ້ທຳມະດານີ້ ບໍ່ນັ້ນປານໃດ ໂອເຄຢູ່. ໄດ້ບໍ່ ເຊັນໜຶ່ງບໍ່ນ້ອງ? ປະມານນັ້ນແຫຼະ ປະມານເຊັນໜຶ່ງເນາະ ເຊັນໜຶ່ງ ເຊັນເຄິ່ງ ປະມານນັ້ນ ປະມານນັ້ນ. ໂດດລົງເລີໄປເດີ ຢ້ານ ຄ່ອຍໆ ຄ່ອຍເຮັດໄປພີ່ນ້ອງເອີຍເນາະ ຖືວ່າໄດ້ເລື່ອງ ໂອ້ ໄວໆ ລໍຕິດຕາມຮັບຊົມເບິ່ງ ອັນນ່າ ໄປນຳກັນ ພໍ່ແມ່ພີ່ນ້ອງ FC ເອີຍ. ແຕ່ວ່າບລັອກເຮົານີ້ ອັນນ່າ 350 ນີ້ເຫຼືອ ດຽວຊິຢູ່ໃນປະມານ 200 250 ເນາະ ຊ່າງແກ້ວ. ຄຳວ່າເລື່ອງບລັອກເຮົານີ້ພີ່ນ້ອງເນາະ ປະມານ 200 ແຕ່ວ່າດຽວບ່າວແອນເພິ່ນວ່າເພິ່ນຊິ ອັນນ່າ ຕໍ່ ຊື້ຕໍ່ ບໍ່ຈິດກໍຂາຍຕໍ່ ບໍ່ຈິດກໍໄດ້ ເອົາສ່ວນນັ້ນມາຊື້ໂຕທີ່ວ່າມັນບໍ່ພໍເນາະ ມາຊ່ອຍໃຫ້ກັບທາງນ້ອງໆເພິ່ນນີ້ແຫຼະ ແນວໃດກໍໄດ້ ລໍຕິດຕາມຮັບຊົມ ເບິ່ງໄປ ອັນນ່າ ນຳກັນເດີພີ່ນ້ອງ FC ລໍຕິດຕາມຮັບຊົມເບິ່ງ. ໂທ້ ກຳລັງນີ້ເດ້ພີ່ນ້ອງເອີຍ ສວຍງາມ ສວຍງາມ. ຊ່າງເພິ່ນກໍໄດ້ ປັບໃຫ້ແດ່ ອັນນ່າ ຊ່າງເຕະເອີຍ ປັບໃຫ້ແດ່ເນາະ ເກັບຂີ້ດິນຂຶ້ນໃຫ້ແດ່ວ່າຊັ້ນດອກ ມັນງາມເລີຍທາງໜ້າບາດນີ້ ຊ່າງເຕະເກັບໃຫ້ແລ້ວພີ່ນ້ອງເອີຍເນາະ. ພໍເຊີຍຂີ້ດິນເຮົາເນາະ ພໍດີເລີຍ. ຄືຢູ່ໃນໜ້າຫ້ອງນ້ຳພີ່ນ້ອງເອີຍເນາະ ມັນກະ ໂອ້ ງາມ ງາມ ງາມ. ເຫັນຄົນຕີດິນເຂົ້າມາ ເຫັນຄົນຕີໃສ່ເລີຍນີ້ເນາະ. ພໍດີເລີຍຊະ. ເອົາ ໄປຈັດການເອງໂລດໄດ໋ ຈັດການເອງເລີຍ. ໂອ້ ມັນຄັກແຫຼະແບບນີ້. ໂອ້ ງາມ ພໍດີງາມບໍ່ຢູ່ ຄັກແລ້ວໄປເອີຍ. ງາມ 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 ໄດ້ເລື່ອງ ໄດ້ເລື່ອງ. ກໍເຫັນມັນຄັກແລ້ວ ກໍເຮັດໃຫ້ມັນງາມຕິ. ແລ້ວກໍທຸບລົງ ແມ່ນບໍ່? ຕຸ່ມໆ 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 ເບິ່ງໄປພີ່ນ້ອງເອີຍເນາະ. ເບິ່ງໄປນຳກັນ ກະຊິແນວນີ້ແຫຼະພີ່ນ້ອງເອີຍເນາະ ຊິແນວນີ້ແຫຼະ. ໂອ້ ຂີ້ດິນເພິ່ນນີ້ ເພິ່ນວ່າ ອັນນັ້ນພີ່ນ້ອງເນາະ ບໍ່ພໍເນາະ ເປັນຂີ້ດິນອັນນັ້ນ ເປັນ ເຮົາຂຸດຂຶ້ນມາແຕ່ອັນນ່າ ຫ້ອງນ້ຳນະ. ດຽວເຮົາລໍເບິ່ງຟ້າລົມຝົນຕົກມາ ເປັນຈັ່ງໃດກໍລໍຕິດຕາມຮັບຊົມເບິ່ງພີ່ນ້ອງເອີຍເນາະ. ກະຊິມີຂີ້ດຸງຂີ້ດິນ ອັນນີ້ລະດຽວຊິໃຫ້ກັບທາງນ້ອງໆເພິ່ນເກັບກວາດດອກພີ່ນ້ອງເນາະ ບັດແລ້ວນະ ບັດແລ້ວຊິໃຫ້ນ້ອງໆເພິ່ນເກັບກວາດ FC ກະລໍຕິດຕາມຮັບຊົມເບິ່ງໄປນຳກັນພີ່ນ້ອງເອີຍ. ຖືວ່າ ໂອ້ ງາມໆໆ ເຫັນບໍ່ພີ່ນ້ອງເນາະ ຕັ້ງເຈິ້ນເທີນ ໂອ້ ໄດ້ແບບ ໄດ້ແບບ ຕະມຸຕະມິໂລດນະພີ່ນ້ອງເອີຍເນາະ. ຖືວ່າໄດ້ເລື່ອງ ໄດ້ເລື່ອງ ບໍ່ຈິດວ່າ ໂອ້ ສວຍງາມ ສວຍງາມ. ປັ້ນໄດ້ບໍ່ບາດນີ້? ຕໍ່ເນື່ອງເລີຍເນາະ ນີ້ເນາະ ຕໍ່ເນື່ອງເລີຍ ປັ້ນນະພີ່ນ້ອງເອີຍ ບາດນີ້ ເພິ່ນຊິເມືອປະຈັກໜ້ອຍເຫງົາເດ້ເນາະ. ມື້ນີ້ປັ້ນກໍ່ເດີພີ່ນ້ອງເດີເນາະ ຖືວ່າເກັ່ງ ເກັ່ງ ເກັ່ງ ຍອມຮັບວ່າເກັ່ງຢູ່ ໄວພໍສົມຄວນນະພີ່ນ້ອງເອີຍເນາະ. ເອົາ ເອົາ ມາແລ້ວ ເອົານ້ຳ ເອົານ້ຳ ນີ້ ມີແລ້ວ ປັ້ນແລ້ວ ປັ້ນແລ້ວພີ່ນ້ອງເອີຍ. ໂອ້ ເອົາເດີ ອັນນ່າ ມີແຕ່ວ່າໃນເລື່ອງການເທກັນເປື້ອນເດີ ພໍ່ແມ່ພີ່ນ້ອງ FC ມື້ນີ້ທາງບໍ່ຈິດເອງກໍຊິໄດ້ມາແຈ້ງພໍ່ແມ່ພີ່ນ້ອງ FC ກ່ອນ. ດຽວສ່ວນເທກັນເປື້ອນລອບຂ້າງຫ້ອງນ້ຳນະ ບໍ່ຈິດດຽວຊິພິຈາລະນາເບິ່ງນຳຫຼັງເນາະ. ດຽວໃຫ້ອັນນ່າ ບໍ່ຈິດອັນນ່າ ເຮັດຕາມເປົ້າທີ່ວ່າບໍ່ຈິດຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນ ຄືຈຸດປະສົງຫຼັກໆເລີຍຄືຊິເຮັດຕົວຫ້ອງນ້ຳ ແລ້ວກະທາງໜ້າເນາະ ເທກັນເປື້ອນທາງໜ້າກ່ອນ ແລ້ວກະຄ້ຳປູນເຫຼືອເນາະ ເຫຼືອຈາກການໂບກ ການໂບກທາງໃນທາງນອກແຫຼະ ຊິເອົາໄປໃສ່ໃນເລື່ອງອັນນ່າ ເສົາຫຼັກຮົ້ວພີ່ນ້ອງເນາະ ເສົາຫຼັກຮົ້ວ 19 ຕົ້ນ ກໍປະມານສາມສີ່ສອບເນາະ. ຖ້າມັນເຫຼືອສ່ຳໃດກະດຽວຈັ່ງວ່າກັນອີກເທື່ອ. ຄັນມັນເຫຼືອຈາກການໃສ່ຫຼັກຮົ້ວແລ້ວ ທາງບໍ່ຈິດກະຊິອັນນ່າ ບໍ່ຍາກດອກເນາະ ຊ່ອຍກັນປະສົມແລ້ວກະເທບາດນີ້. ຄຳວ່າຊ່າງເພິ່ນອັນນ່າ ເມືອກ່ອນຫັ້ນນະພີ່ນ້ອງເອີຍ ກະລໍຕິດຕາມຮັບຊົມເບິ່ງໄປນຳກັນເນາະ ພີ່ນ້ອງ FC ເອີຍ ລໍຕິດຕາມຮັບຊົມເບິ່ງໄປນຳກັນ ຖືວ່າໄດ້ເລື່ອງຢູ່. ສ່ວນແຮ່ຊາຍເຮົານີ້ກະເບິ່ງກ່ອນ ຕອນນີ້ມັນຕັ້ງຈົນເທີນຢູ່ພີ່ນ້ອງເນາະ ຕອນນີ້ກໍໄດ້ ແຕ່ວ່າເພື່ອເຮົາມາໂບກເນາະ ເພື່ອເຮົາມາໂບກນີ້ກໍຖືວ່າຄືຊິບົກຫຼາຍເຕີບຢູ່ ແລ້ວກໍໃຫ້ກັບຊ່າງເພິ່ນຫັ້ນແຫຼະ ເພື່ອເຮົາອັນນ່າ ໂຕເຮົາຢືມເພິ່ນຫັ້ນນະ ໂຕເຮົາຢືມເພິ່ນຢ່າງລະສີ່ເນາະ ນ້ອງຈ້ອຍເນາະ. ໂດຍ ຢ່າງລະສີ່ກໍ ເຮົາກໍຄິດໄລ່ເບິ່ງກັນພີ່ນ້ອງເອີຍເນາະ ລໍຕິດຕາມຮັບຊົມເບິ່ງໄປນຳກັນ ກໍຊິປະມານນັ້ນແຫຼະພີ່ນ້ອງເອີຍ. ທາງໝູ່ຄູ່ທີມງານເຮົາກໍຊິໄດ້ພາກັນເມືອ ເຮົາກໍຊິເບິ່ງກ່ອນວ່າຊິຈັ່ງໃດເນາະ ຄັນວ່າຊ່າງເພິ່ນເຮັດແລ້ວ ເຮົາກໍຊິໄດ້ພາກັນເມືອຄືກັນ. ໂອ້ ໄດ້ເລື່ອງ ໄດ້ເລື່ອງ. ໄປ ກັບແລ້ວ ກັບແລ້ວບໍ່? ໄປ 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 ດຽວເມືອຕາມຫຼັງ. ໂອເຄ ໂອເຄ ດຽວເມືອຕາມຫຼັງ. ຈວດຈາດ ຈວດຈາດຄືກັນພີ່ນ້ອງເນາະ ທາງນັ້ນກໍໄດ້ ຖືວ່າວ່ອງໄວທັນໃຈຄືກັນເນາະ ຄືເປັນເຮືອນຊານດ້ານແປ້ນ ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ ທັງນັ້ນແດ່ ທັງນີ້ແດ່ຫັ້ນແຫຼະ ພີ່ນ້ອງເອີຍເນາະ ທັງນັ້ນແດ່ ທັງນີ້ແດ່. ເອົາ ຈັ່ງໃດກະເບິ່ງ ເບິ່ງ ຕິດຕາມຮັບຊົມເບິ່ງໄປເດີພີ່ນ້ອງເດີ. ດີໃຈນຳ ດີໃຈນຳ. ໂອ້ ປັ່ນເລີຍເນາະ. ເບິ່ງໄປພີ່ນ້ອງເອີຍ ມັນເປັນປູນເຮົາເຮັດແລ້ວມັນໝັ້ງຫັ້ນນະພີ່ນ້ອງ ເຮົາກະໃຫ້ທາງຊ່າງເພິ່ນຈັດແຈງເລີຍ ເບິ່ງໄປ ເບິ່ງໄປ ກຳລັງໃສ່ຢູ່ພີ່ນ້ອງທາງນັ້ນເນາະ ປາດໂທ້ ໄດ້ທາສີນະ ຍັງອັນໜຶ່ງ ຍັງອັນໜຶ່ງ ຍັງຕົວໃຫຍ່ ຍັງຕົວໃຫຍ່ບໍ່? ແມ່ນ ໂອ້ ຕົວນ້ອຍນະໄດ້ແລ້ວ ແລ້ວແຫຼະ ບໍ່ຈ່ອຍຊິເມືອປ້າເຈົ້າໄດ້ໃດນີ້ ເອົາ ເຮືອນທາງນັ້ນກໍຖືວ່າສວຍງາມເດີພີ່ນ້ອງເດີ ທາງນັ້ນກໍສວຍງາມ ເຮືອນຕົວນີ້ກໍສວຍງາມຄືກັນເນາະ ໄປສະໄປ ໂອເຄ ສະບາຍດີ ສະບາຍດີ ມີແຕ່ວ່າພາບກໍຢາກຊິສັ້ນໆແດ່ພີ່ນ້ອງເນາະ ພໍດີວ່າທາງບ່າວຈິດເນາະ ມັນບໍ່ມີໄມ້ກັນສັ່ນພີ່ນ້ອງເນາະ ມີແຕ່ໄມ້ສະພີ ໄດ້ໄມ້ສະພີກໍສາທຸເນາະ ບຸນຂອງທາງບ່າວຈິດແລ້ວລະພີ່ນ້ອງເອີຍເນາະ ມັນແພງເດ້ພີ່ນ້ອງເນາະ ປັດຈຸບັນນີ້ ຄືຕົງອັນນີ້ນີ້ ບ່າວຈິດທາງອ້າຍຮັກເນາະ ທາງອ້າຍຮັກລາວເອົາໃຫ້ ຕອນຂຶ້ນໄປວຽງພຸ້ນກີ້ນີ້ເດ້ພີ່ນ້ອງເອີຍເນາະ ອ້າຍຮັກເພິ່ນເອົາໃຫ້ແລ້ວ ພໍໄດ້ໃຊ້ໄມ້ຂອງທາງອ້າຍເພິ່ນຫັ້ນແຫຼະ ຄັນຊິຊື້ບັດແພງ ໂອ້ ນີ້ກໍມີໄດ້ 3-4 ແສນພີ່ນ້ອງເນາະ ບໍ່ທຳມະດາເດ້ 2 ແສນ 3 ແສນ ກໍວ່າໄປ ຈັ່ງວ່າແພງ ມີແຕ່ວ່າ ຈັ່ງໃດກໍເບິ່ງໃຫ້ກຳລັງໃຈແດ່ເດີພີ່ນ້ອງເດີ ເບິ່ງໃຫ້ກຳລັງໃຈແດ່ ຊິຄ່ອຍພະຍາຍາມຖ່າຍຄລິບໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ມັນເປັນພາບເນາະ ທີ່ເຮົາຊ່ຳຈັບໂທລະສັບນີ້ນະພີ່ນ້ອງເອີຍ ຊ່ຳຈັບໂທລະສັບນີ້ແຫຼະ ໃສ່ຂາຕັ້ງກ້ອງເນາະ ມັນກໍຢາກຊິສັ້ນໆແດ່ ກໍລໍຕິດຕາມຮັບຊົມເບິ່ງເນາະ ວ່າມັນຊິເປັນຈັ່ງໃດ ອັນນີ້ເຮົາເອງກໍໄດ້ ທາງນັ້ນກໍໃກ້ແລ້ວພີ່ນ້ອງເນາະ ທາງນັ້ນກໍໄດ້ ເຮົາເອງກໍຊິໄດ້ເກັບງານຊ່ວງແລງນະ ເກັບງານຊ່ວງແລງ ເດີ ໂອ້ ໄດ້ເລື່ອງ ໄດ້ເລື່ອງ ມາ ມາ ຈັດໄປ ຈັດໄປ ເປັນບັນໄດພີ່ນ້ອງເນາະ ເປັນບັນໄດ ຂັ້ນໜຶ່ງເນາະ ອອກມານີ້ກໍພໍດີງາມເລີຍ ໂອ້ ຄັກໆ ຊັກເຄື່ອງຊັກຂອງກໍຄືວ່າຫັ້ນແຫຼະພີ່ນ້ອງເອີຍເນາະ ວ່າໄປ ແຖວນີ້ກໍໄດ້ ໂຕ ທາງບ່າວສົງກຳລັງປັດຢູ່ພີ່ນ້ອງເອີຍ ໂອ້ ເກັ່ງໆໆ ເປັນໃດ ທາງຊ່າງປະສົມເຮົາເນາະ ຖ້າເນາະ ຖ້າເນາະ ແມ່ນບໍ່? ລໍຖ້າຄຳສັ່ງເພິ່ນ ຖ້າຄຳສັ່ງ ຖືວ່າປູນເຮົາພີ່ນ້ອງເອີຍນີ້ເດ້ ຍັງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ ເຈັດຄົນ ແປດ ເກົ້າພຸ້ນໃດ໋ ຊ່າງແປເອີຍ ຍັງຫຼາຍຢູ່ໃດ໋ ພໍເນາະ ເທພື້ນອີກເດ້ ບໍ່ຍາກດອກ ກັບອັນນ່າ ບີແບ່ງໄວ້ເຮັດລະຄົວ ລະຄົວ ລະຄົວ ເຮັດລະຄົວນຳ ເຮີ້ຍ ເພື່ອນ ຊິເມືອແລ້ວບໍ່? ຢ່າຟ້າວເມືອປ້າເດີ. ບໍ່ເມືອເລີຍ ບໍ່ເມືອມື້ນີ້ ມື້ນີ້ບໍ່ເມືອ. ບໍ່ເມືອບໍ່? ຢູ່ນີ້ບໍ່? ຢູ່ນີ້ກ່ອນເນາະ ອັນນີ້ກໍຖ້າຊ່າງເພິ່ນປັ່ນໃຫ້ແລ້ວ ແລ້ວກໍຊິເມືອຫັ້ນແຫຼະ ກໍບໍ່ໄດ້ເມືອຄ່ຳດອກມື້ນີ້. ໄປໃດ? ເອົ້າ ມືດບໍ່? ຢ້ານມັນມືດ. ເອົາເລີຍ ມາ ດຽວຈົກເງິນໃຫ້ໂລດນີ້ເຮີ້ຍ. ບໍ່ ຂ້ອຍນັບເບິ່ງ ມັນຊິເຫຼືອພໍໜີ້ພໍສິນເຂົາຢູ່ບໍ່ນີ້? ຂ້ອຍຍັງເປັນໜີ້ອັນນັ້ນຢູ່ພີ່ນ້ອງເອີຍເນາະ ຍັງບໍ່ໄດ້ໄປໃຫ້ເພິ່ນ ໜີ້ປ້າບ່າວບອດເພິ່ນນັ້ນແຫຼະ ມີແຕ່ຢູ່ສວນມັນສວນອ້ອຍ ໂອ້ຍ ວ່າບໍ່ເອົາດອກ ວ່າຊັ້ນ ຂ້ອຍຊິເອົາເອງເດີເງິນນີ້ວ່າ. ບໍ່ໄດ້ດອກ. ວ່າໃຫ້ນຳຂ້ອຍບໍ່? ຮະ? ບໍ່ຈິດອກ ຂ້ອຍຊິໄປໃຫ້ເອງ. ໃຫ້ບ່າວບອດເດ້. ລາວລີ້. ໂອ້ຍ ຢູ່ພຸ້ນບ່າວບອດເນາະ. ບໍ່ປາກບໍ່ຕີງເນາະ. ບໍ່ປາກບໍ່ຕີງ ໄປຕັ້ງກ້ອງໄວ້ພີ່ນ້ອງ ຊິເວົ້າໃສ່ບ່າວບອດດອກພີ່ນ້ອງເນາະ. ຖືວ່າເບິ່ງໄປ ຊ່າງກຳລັງຈັດແຈງຢູ່ ນ້ຳເຢັນເຮົາກໍເຕີມຕະຫຼອດເນາະ ມັນຮ້ອນເດ້ຫະ ມັນຮ້ອນ ເຫັດປວກເດ້ຊ່າງແປະເນາະ ຍາມເຫັດປວກ ຕົວເທົ່າເຫັດປວກເນົ່າພຸ້ນ ຝົນມັນຊິຕົກອີກນະ. ປວກເນົ່າແລ້ວຝົນຕົກ. ແມ່ນ ຖ້າເຫັດປວກເນົ່າພຸ້ນຈັ່ງຊິຕົກອີກ ມີແຕ່ເບິ່ງໄປນຳກັນເດີພີ່ນ້ອງເດີເນາະ ຕິດຕາມຮັບຊົມ. ຄັນໄດ້ ຊິມາກິນຢູ່ທີ່ອື່ນ. ຊິໄປຫາບໍ່ມະແລງ? ໂດຍ. ເຮັດວຽກກາງເວັນກໍເມື່ອຍພໍແຮງແລ້ວເນາະ ຍັງມາບຸກອັນນ່າ ຫາເຫັດຕອນກາງຄືນອີກຢູ່ ບໍ່ທຳມະດາເດ້ນີ້ ກ້ານເອົາ ຫາກ້ານເນາະ ເຫັດປວກອອກນີ້ ບໍ່ໄດ້ແລ້ວເຮົາ ເຫັດປວກອອກນີ້ ທາງບ້ານເຄີຍກ້ານບໍ່? ເຄີຍເດ້ໂວ້ຍ ແຕ່ວ່າບໍ່ຈິດບໍ່ເຄີຍດອກ ວ່າເຂົາເນາະ ກ້ານຢູ່ເນາະ ແມ່ນ ກ້ານ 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 ເຂົາເຮັດໜັກກວ່າ ເຂົາແຮງເກັ່ງ ເຂົາແຮງເກັ່ງ ເປັນໃດ ຈັບປູນບໍ່? ກະ ໂອ້ ຮອດນຸ່ງຮອດຍາມມັນແຫຼະ ໂອ້ຍ ພໍແຮງພີ່ນ້ອງເອີຍເນາະ ເຮົາໄປຫານຳຫຼັງນີ້ ໂອ້ຍ ບໍ່ທັນເນາະ ບໍ່ທັນເຂົາ ເຂົາຫາແຕ່ກາງຄືນພຸ້ນພີ່ນ້ອງ ມັນຊິເອົາເວລາໃດອອກເນາະ ວ່າມັນປະລູອອກມາເອົາໄດ້ເນາະ ແມ່ນໆ ໄປຈ້າພີ່ນ້ອງເນາະ ຕິດຕາມຮັບຊົມເບິ່ງເດີພີ່ນ້ອງເດີເນາະ.